ສະບາຍດີທ່ານຜູ້ຊົມ, ນີ້ຂ້ອຍກະຊິມາລອງຝາກເບິ່ງການເຕະບານລອງເບິ່ງນະ ເປັນລາວເຈີກັບອັນ ຮາມິນທອນ ປະເທດຮາມິນທອນເນາະ ລອງເບິ່ງ. ຕອນນີ້ຈະເປັນທາງທີມຊາດລາວເນາະ ກຳລັງຈະເຄຍບານກ່ອນ. ໂອ້ ເຕະອອກມາ ເປັນບານໂຍນຂອງຮາມິນທອນ. ລາວໄດ້ບານແລ້ວ ສົ່ງໄປ ຈ່າຍເຂົ້າໄປໃຫ້ກອງໜ້າ. ໂອ້ ຟາວ ບັດເຫຼືອງໄວ້ໜຶ່ງເຫຼືອງ. ລາວຕັດບານໄດ້ແລ້ວ ຈ່າຍເຂົ້າມາທາງຂວາ ເຂົ້າມາ. ໂອ້ ທາງຮາມິນທອນຈັບບານໄດ້. ລາວຕັດບານໄດ້ ຍິງບໍ່ຕົງ. ເບິ່ງພາບຊ້າ. ມາລູກນີ້ ຕັດບານໄດ້ແລ້ວ ຈ່າຍເຂົ້າໄປທາງຂວາ ຈ່າຍໄຫຼເຂົ້າມາ. ໂອ້ ຈ່າຍບານບໍ່ດີ ເສຍໃຫ້ຮາມິນທອນ. ໂອ້ ມາລູກນີ້ໄດ້ບໍ່ ໄດ້ບໍ່? ເອົານຳ ອ້າວ ຕັດບານໄດ້ແລ້ວ ຈ່າຍຂຶ້ນມາທາງຂວາ. ອ້າວ ຫຼຸດໄປອີກ. ຮາມິນທອນຕັດບານໄວ້ໄດ້ກ່ອນ. ອ້າວ ເບິ່ງ ອ້າວ ຕັດບານໄດ້ແລ້ວ. ເອົາ ເຂົ້າມາກອບເຂດໂທດ. ນີ້ ບັດເຫຼືອງໜຶ່ງເຫຼືອງ. ກຳມະການໃຫ້ບັດເຫຼືອງ. ຕອນນີ້ເປັນບານໃໝ່ຂອງທີມຊາດລາວນະ. ຍິງລູກນີ້ ຂ້າມຄານໄປ ເປັນທາງໝາຍເລກ 15. ໂອ້ ແລ່ນກາຍ. ອ້າວ ຕັດບານໄດ້ແລ້ວ ຈ່າຍບານ. ໂອ້ ຕັດບານໄດ້ກ່ອນ. ເອົ້າ ຕອນນີ້ທີມຊາດລາວກຳລັງບຸກໃຫຍ່ເລີຍຕອນນີ້. ໂອ້ຍ ເອົ້າ ຫຼຸດລົງມາແລ້ວ. ຕ້ອງເອົາປະຕູໃຫ້ໄດ້ກ່ອນ. ເບິດເຄິ່ງເວລາທີໜຶ່ງ 1 ປະຕູຕໍ່ 0. ມາສະຫຼັບຕຳແໜ່ງກັນກ່ອນ. ໂອ້ ຄວາມໄວຫຼຸດລົງແລ້ວ. ນີ້ມາຢູ່ນີ້ ເບິ່ງເຄິ່ງເວລາທີສອງ ທີມຊາດລາວຈະເຮັດປະຕູໄດ້ຫຼືບໍ່? ໂທລະສັບມັນໄປຄ້າງເນາະ. ລອງເບິ່ງບາດນີ້. ມາໄດ້ບໍ່? ຍັງບໍ່ໄດ້ ຍັງຄ້າງຢູ່. ຊິມາເຮັດຫຍັງ? ອ້າວ ອອກໄປເທື່ອ. ຍັງຄ້າງຢູ່. ອົດໃຈລໍ. ຈໍມັນຄ້າງ. ຕອນນີ້ໜ້າດຳປືດໆເລີຍ. ກິນເວລາໄປ 6 ນາທີລະ ລໍດີກວ່າ. ຊິຄ້າງຫຍັງນັກໜາວະ? ເອົາລະ ຄົນພາກເນາະ ໂຕນີ້ໜ້າຕາຄົນພາກ. ເຂົາມີຄວາມໝາຍກັບເຈົ້າ ເຈົ້າມີຄວາມໝາຍຕໍ່ອ້າຍ ເຈົ້າໃຫ້ເຂົາໝົດໃຈໝົດກາຍ ອ້າຍກໍຍອມຕາຍໃຫ້ເຈົ້າ. ຕອນນີ້ມາແລ້ວເນາະ ເບິ່ງບານກັນຕໍ່ໃນເຄິ່ງເວລາທີສອງ ຈະເປັນທາງທີມຊາດຮາມິນທອນ ຫຼື ທີມຊາດລາວເຮັດປະຕູໄດ້ເນາະ. ເຄິ່ງເວລາທີສອງ ຂຶ້ນມາອີ່ຫຍັງເດ້? ໂອ້ ກຳມະການເຕືອນແລ້ວ ເປັນ ທີມຊາດລາວເຕະອອກຈາກໜ້າປະຕູ. ໂອ້ ສົ່ງຜິດ ເຕະລູກນີ້ ຈ່າຍຂຶ້ນໃຫ້ໝູ່ທັນ. ອ້າວ ຕິດບລັອກ ຍັງໄດ້ຢູ່. ແລ່ນມາເຂົ້າຫຼັກເອົາທາງຫຼັງ ຈ່າຍຂຶ້ນໃຫ້ໝູ່. ເອົາ ໄປທັນບໍ່? ໄປທັນບໍ່? ເປັນບານໃໝ່. ອ້າວ ລູກນີ້ ອ້າວ ຂຶ້ນໄປແລ້ວ ຂຶ້ນໄປ ຂຶ້ນໄປ ຈ່າຍໝູ່ອີກ. ອ້າວ ລັອກ ໂອ້ ຕັດບານໄດ້ຢູ່ ຖືວ່າແຂງແກ່ງອີ່ຫຼີ. ຈ່າຍຂຶ້ນໃຫ້ໝູ່ແລ້ວ ຈ່າຍຂຶ້ນທາງໜ້າເລີຍບາດນີ້. ເອົ້າ ຈ່າຍຂຶ້ນລູກນີ້. ໂອ້ ແລ່ນມົວເລີຍ ຍິງໄກ. ໂອ້ ຍິງບໍ່ໄດ້ ຍິງໄກເນາະ. ນີ້ ຕອນນີ້ເວລາ 78 ນາທີແລ້ວ. ຈ່າຍຂຶ້ນແຮງເລີຍ ຈ່າຍຕໍ່ໃຫ້ໝູ່ອີກ. ໂອ້ ບໍ່ທັນ ແຮງເກີນໄປ. ຕິດບລັອກ ຢືນຢູ່ຊື່ໆກໍຕິດບລັອກ. ເອົ້າ ເຮັດ ຕັດບານໄດ້ແລ້ວ ລັອກ ລູກນີ້ຜ່ານ ລັອກ ໂອ້ ບໍ່ຜ່ານ. ເອົາລູກນີ້ ຈ່າຍຂຶ້ນທາງໜ້າເລີຍ ເຮງ ໂອ້ ຈ່າຍໄປ. ຕອນນີ້ເປີດຂຶ້ນໜ້າເລີຍ ທັນບໍ່? ບໍ່ທັນ ຈ່າຍບໍ່ແມ່ນ. ເບິດເຄິ່ງເວລາທີສອງ ຄະແນນເທົ່າກັນ 0 ປະຕູຕໍ່ 0. ເບິ່ງລາວຍັງຢູ່ອັນດັບທີ 15 ຄືເກົ່າ. ໂອ້ Come on, everybody.